ໂອ້ໂຫ ເຮືອນ ພິລິດເນາະ ເຮືອນເນາະ. ອັນນີ້ບ້ານຫຍັງ ບ້ານຫຍັງ ບ້ານຫຍັງນີ້? ບ້ານຈັນສະຫວ່າງ. ບ້ານຈັນສະຫວ່າງບໍ່? ເມືອງ ເມືອງສີໂຄດຕະບອງ. ເຮືອນຂອງຜູ້ໃດ? ນີ້ຜູ້ປະສົບໄພ. ຜູ້ປະສົບໄພ. ເອົາ ເຫັນໜ້ານີ້ແມ່ນຜູ້ປະສົບໄພກໍໄດ້. ອັນນີ້ຈ້າງຊ່າງມາແຕ່ໃສນີ້? ຮະ? ຊ່າງມ້າງ. ຊ່າງມ້າງ ຊ່າງມາແຕ່ໂນນແກ້ວ. ໂນນແກ້ວ ຊ່າງມ້າງ. ຊ່າງມ້າງມາແຕ່ ມາຫາແດ່ ເພື່ອນຊ່ວຍເພື່ອນ. ຄົນສົມບູນກັບປະສົບໄພຄືກັນ. ສົມບູນວ່າ ດຽວ ຕັດຕໍ່ເດີ. ເອົາ ສະບາຍດີ ມື້ນີ້ທີມງານມິສເຕີສະຫງວນທ້າວຂວັນເນາະ ໄດ້ມາແຈກເຄື່ອງອີກມື້ທີສາມເນາະ. ມື້ວານນີ້ແລ້ວ ແລ້ວເອົາໄປປະຊຸມຢູ່ບໍລິສັດເບລີຟນີ້ນະ ຂ້າພະເຈົ້າລັອດສຸດທ້າຍມາແຈກບ້ານຈັນສະຫວ່າງນີ້ ເຮືອນພີ່ນ້ອງສັງເກດເຮືອນມູນອາຍະ ເຈົ້າຂອງເຮືອນກໍເຈັບ. ໃນມື້ນີ້ຂ້າພະເຈົ້າຈະເອົາມີແຈກຊ່າງເນາະ ຄົນລະເຄິ່ງຫໍ່ ວ່າຊັ້ນ ເຄິ່ງຫໍ່ເລີຍ. ຂອບໃຈເດີນະ ນ້ອງ ໃຈເດີ ໃຈ ໃຈ. ອັນນີ້ ເຮືອນກໍ ເພິ່ນກໍມຸນລະຍະກັນນຳຫຼັງນີ້ກໍໄດ້ພີ່ນ້ອງ. ນີ້ເພິ່ນຫາຊິມຸງ ຫາຊິມຸງໃໝ່ແລ້ວຫວ່າງໜຶ່ງນີ້ເພິ່ນວ່າ. ຄວາມຊ່ວຍເຫຼືອຍັງບໍ່ຮອດເລີຍ. ຄວາມຊ່ວຍເຫຼືອມາບໍ່ຮອດຈັກໜ້ອຍຫວາ? ຄວາມຊ່ວຍເຫຼືອຍັງບໍ່ຮອດຫວາ? ບໍ່ ບໍ່ມີເລີຍຫວາ? ຊ່ວຍເຫຼືອຕົວເອງເນາະ ຊ່ວຍເຫຼືອຕົວເອງກ່ອນຫວາ? ມັນເປັນຈັ່ງໃດ ມັນເປັນ ເວົ້າໃຫ້ຟັງໃໝ່ດູ. ມັນລຸໝົດນະ ມັນລຸໝົດເລີຍແມ່ນບໍ່? ນັ້ນແຫຼະ ແລ້ວກໍ ອັນນີ້ໃຫ້ທີ່ແລ້ວ ອັນນ້ອຍໄດ້ມີຫຼານ ແລ້ວພາກັນຍົກຝາເສື່ອຫັ້ນ ພາກັນຢູ່ໃນຝາເສື່ອຫັ້ນ ຢູ່ໃນຝາເສື່ອເລີຍ. ເວລາມັນລົງມາ ລົງມາໝົດເລີຍ ລົງມາໝົດເລີຍ ແລ້ວຄົນມາລີ້ຢູ່ຕຽງນີ້ ຢູ່ຕຽງ ຖ້າບໍ່ ອັນນີ້ຈົນຫັກນີ້ ຕົວນີ້ກໍຫັກນີ້. ນີ້ມັນຕົກຢູ່ຫັກໝົດ. ອັນນີ້ ຖ້າເຮົາບໍ່ໄປລີ້ ຖ້າເຮົາບໍ່ລີ້ນີ້ມັນຖືກຫົວຄົນເນາະ. ໂອ້ ມັນຕາຍ ຄືເຮົາເວົ້າໝົດແຫຼະ ຕາຍເນາະ. ດີອັນນີ້ຫັ້ນເຮົາຍັງ ຄົນກໍມີຫຼານນ້ອຍໄດ້ 11 ເດືອນນີ້. ຂ້ອຍຈົນສັ່ນແຜ່ ສັ່ນ ສັ່ນວ່າເນາະ ຂ້ອຍລະໄປເຮັດວຽກ ແລ້ວກໍຂ້ອຍກັບລູກກັບຫຼານຫັ້ນ. ອັນນີ້ເຂົ້າໄປໃນເລີຍ ເຂົ້າ ທຸກຢ່າງ ໝົດເລີຍ ອັນນີ້ນະ ບໍ່ມີຫຍັງເຫຼືອເລີຍ ບໍ່ເຫຼືອເລີຍ. ອັນນີ້ຍັງ ດີທີ່ມັນແລ້ວໄວນະ ຄັນບໍ່ແລ້ວໄວນີ້ ຝົນລົງມານີ້ ແມ່ນ ໝຸ່ນໝົດເລີຍນະ. ໝົດເລີຍນະ ບໍ່ມີຫຍັງ. ຄັນຝົນລົງມານີ້ປຽກໝົດເລີຍນີ້ໂຍມ. ດີທີ່ຝົນບໍ່ລົງມາ ເພາະວ່າຝົນຊິລົງມາອີກມື້ນີ້ນີ້ ເພາະວ່ານະ. ເຂົາວ່າກໍແມ່ນແຫຼະ ຄັນລົງມາດີແລ້ວ ມຸງໄວ ມ້າງໄວ. ຍັງບໍ່ແລ້ວ ກໍຍັງຢູ່ເທິງນີ້. ໃສ່ເຂົ້າ ໂອເຄ ເຮົາກໍບໍ່ມີງົບຫຼາຍ ເຮົາກໍມີພໍເລັກນ້ອຍ ຄືເຂົ້າສານ ເຂົ້າສານ ເຂົ້າສານໜຶ່ງຖົງ ແລ້ວກໍມີເນາະ ມີແລ້ວກໍໃຫ້ເພິ່ນຝາກໄປແຈກຄົນຂ້າງໆບ້ານແດ່. ຂອບໃຈຫຼາຍໆເດີ. ອັນນີ້ຈາກແມ່ສາຍສະໝອນເດີ ຂອບໃຈແມ່ສາຍສະໝອນແດ່. ຂອບໃຈຫຼາຍໆເດີ. ແມ່ສາຍສະໝອນເລີຍເອົາມາ ຍັງບໍ່ພໍນະ ເພິ່ນຍັງຝາກເງິນມາ 100,000 ກີບ ພໍຢຽວຢາໜ້ອຍໜຶ່ງເນາະ. ໂອ້ ມັນຢູ່ໃນກະເປົາຕົວນີ້ ຈະຈັບໃຫ້ ມັນຢູ່ໃນກະເປົາຕົວນີ້ ພີ່ບໍ່ຢາກເອົາໄວ້ກະເປົາໃຫຍ່ເນາະ ຖ້າມື້ໜຶ່ງເດີ. ແກັດໜຶ່ງ ແລ້ວເພິ່ນຊິເອົາໄປທາງຫາ ແລ້ວກໍເງິນ 100,000 ໃຫ້ຄອບຄົວນີ້ 100,000. ຂອບໃຈຫຼາຍໆເດີ. ນີ້ແຫຼະ ພໍຢຽວຢາສາກສານໜ້ອຍໜຶ່ງເນາະ. ດຽວສູ້ໆເດີເອື້ອຍເດີ. ໂດຍ ຂອບໃຈ. ໄດ້ແລ້ວວິດີໂອ. ສະບາຍດີ ມື້ນີ້ຂ້າພະເຈົ້າໄດ້ມາຊ່ວຍເຮືອນຫຼັງທີສອງເນາະ ເປັນເຮືອນໜຶ່ງ ເຮືອນທີສອງກໍເຮືອນໃຫຍ່ຢູ່ ແຕ່ວ່າກໍຖືກອັກຄີໄພໜັກສົມຄວນ. ເຮືອນໃຫຍ່ ເຖິງເຮືອນໃຫຍ່ນີ້ ຖືວ່າຊົ່ວເພິ່ນຊິແລ້ວ ຊ່ຳຍັງໃຊ້ຫຼາຍເວລາຫຼາຍປີ ເພິ່ນວ່າ ກໍຊົ່ວຊິໄດ້ເນາະພີ່ນ້ອງເນາະ. ເຫັນວ່າເຮືອນຫຼັງໃຫຍ່ ບໍ່ແມ່ນຊິລ່ຳລວຍເດ້ ໃຫຍ່ຊື່ ແຕ່ວ່າເພິ່ນກໍສູ້ຊົນເນາະ ສູ້ຊົນໄປນຳກັນຫັ້ນແຫຼະ. ເພິ່ນມຸງໄດ້ມາ 6 ເດືອນແລ້ວພັງຊ້ຳ. ຈັ່ງໃດກໍເຮົາມີນ້ຳຈິດໃຈໜ້ອຍ ເພື່ອໃຫ້ເພິ່ນມາພັກຜ່ອນເອົາ ມື້ໜ້າເຮົາຈະຊິມາຊ່ອຍໃໝ່. ເພິ່ນມາສຳຫຼວດ ຂອບໃຈຫຼາຍໆເດີ. ຂອບໃຈແມ່ສາຍສະໝອນເດີ. ຂອບໃຈ ຂອບໃຈ. ນີ້ແມ່ນມັນຊາກທີ່ມັນແຕກມັນບໍ່ນີ້ ແມ່ນບໍ່ນີ້? ທີມກອງທາງຫຼັງເດ້. ທີມກອງທາງຫຼັງນີ້ ທາງເດ້ ທາງເດ້. ອັນນີ້ໃຫ້ແລ້ວໃໝ່. ອັນຊື້ມືສອງເຂົາເຈົ້າວ່າ ຊື້ມາໄວ້ດົນລະ ແຕ່ບໍ່ໄດ້ປຸ ແຕ່ບໍ່ໄດ້ພື້ນເນາະ. ດີບໍ່ໄດ້ຊື້ໃໝ່ເນາະ. ຢູ່ບໍ່ໄດ້ ບໍ່ໄດ້ ໝຸນບໍ່ໄດ້ໃນເຮືອນນີ້ນະ. ເອົາລະ ຄົນໄປຢູ່ໃສຄົນ? ນີ້ຢູ່ກອງເຮົາຕັ້ງເຄື່ອງເດ້. ວ່າ ລີຢູ່ຫັ້ນເລີຍ. ມັນບໍ່ຖືກຫົວຫວາ? ຖືກຫົວຫວ່າງໜຶ່ງ ເຂົາຢືນຢູ່ນີ້. ຕຳນີ້ເດ້ ສອດລົງມາໃສ່ ຟາດປະຕູນີ້ ຟາດບຸ້ມເລີຍບໍ່? ຖືກນີ້ລະ ໂອ້ ມິ່ງພຸ້ນແຫຼະ. ໂອ້ໂຫ ສ່ຳເອົານ້ຳກ້ອນຟາດເນາະ. ໂອ້ ຕຳແກ້ວພີ້ນະ ພຸ້ນນະ ນີ້ນະ. ຂາດຫ້ອຍຊູມັນນາລົງມາທາງນີ້ເດ ໝຸນໝົດ. ໂອ້ ແຖວນີ້ລົງໄປຫຼຸມນີ້ເບິດເລີຍ ໝົດເລີຍ. ໂດຍລູກເອີຍ ຂອບມຸກຂອບໃຈຫຼາຍໆເນາະ. ເຮົາມີຂອງເລັກໆນ້ອຍມາໃຫ້ຈາກແມ່ສາຍສະໝອນ ອາເມລິກາ ແລ້ວກໍມີເຂົ້າສານ. ໂດຍ ຂອບມຸກຂອບໃຈຫຼາຍໆລູກ. ເຂົ້າສານເຫຼືອຂອງໜຶ່ງເນາະ ເຫຼືອຂອງໜຶ່ງ ແມ່ໂຊກດີເຫຼືອຂອງໜຶ່ງ. ໂດຍ ແມ່ໂຊກດີເຫຼືອຂອງໜຶ່ງແມ່ເດີ. ໂອ້ຍ ຂອບມຸກຂອບໃຈລູກ. ດຽວລ່ຳລວຍແລ້ວ ສູ້ໆແມ່ເດີ ຫວັງວ່າຊິໄດ້ໄວໆເນາະ. ໂດຍ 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 ລ່ຳລວຍຄືກັນລູກ ລູກກໍ ຊື່ໆ ລູກກໍລ່ຳລວຍຄືກັນນະລູກເນາະ. ໂດຍ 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 ແລ້ວຫວັງວ່າຊິໄດ້ມຸງໄວໆນີ້ ຝົນຊິຕົກມື້ອື່ນຫືເລີຍ ຟ້າຮ້ອງນີ້. ແລ້ວຊິມຸງໄວໆ ຈະເອົາໃສມາມຸງໄວໆ ຕອນນີ້ບໍ່ມີ. ຊື້ກ່ອນ ມີຜ້າມີຫຍັງມາປົກກ່ອນບໍ່? ບໍ່ມີຫວາ? ບໍ່ມີເທື່ອນະ. ບໍ່ມີເທື່ອຫວາ? ບໍ່ມີຜ້າ ບໍ່ມີຫຍັງເລີຍ. ຄວາມຊ່ວຍເຫຼືອມາບໍ່ຮອດຫວາ? ບໍ່ຮອດ. ເມື່ອວານນີ້ໄດ້ເຂົ້າສານ 10 ໂລ ກັບສານຜືນໜຶ່ງ ກັບເງິນ 200,000. ເຂົາເຈົ້າເອົາໃຫ້. ບໍ່ໄດ້ໄປຢູ່ຊື່ຢູ່ຊື່ ແລ້ວກໍໝົດເດ້ລູກ. ແລ້ວກໍບໍ່ມີກໍຢູ່ຊີ້ແຫຼະ ພາຫຼານຢູ່ເຊ ຮ້ອນກໍຮ້ອນ. ໃຫ້ແຕ່ໄຟມານ້ຳມາ. ໂອເຄ ໂອເຄ ໂອເຄ. ຂອບໃຈນະລູກ. ມີບໍ່ພໍ ມີເອົາມາໃຫ້ 100,000 ຈາກແມ່ສາຍສະໝອນອາເມລິກາ. ສາທຸ. ບ້ານໂພນສົມບູນ ເອົາຈຳນວນໜຶ່ງມາແຈກ ມັນຈະມີໃບ ແລ້ວກໍເຂົ້າສານ ແລະ ເງິນ 100,000 ຈາກແມ່ສາຍສະໝອນເນາະ ມາຊ່ວຍເຫຼືອເພິ່ນ. ຖ້າຜູ້ໃດເຫັນຄລິບນີ້ເນາະ ມາຢາກໃຫ້ຊ່ວຍປັດໄຈມຸງຫຼັງຄາເຮືອນທີ່ເພິ່ນງົບບໍ່ມີ ແມ່ຕູ້ເພິ່ນຍັງບໍ່ມີງົບປານໃດ. ຕອນນີ້ບໍ່ຮູ້ວ່າຝົນຊິຕົກມາມື້ໃດ ຖ້າຝົນຕົກມານີ້ເຮືອນນີ້ອາດຈະໝຸ່ນເລີຍ ປຽກໝົດເລີຍເນາະ. ສະນັ້ນນະ ພີ່ນ້ອງຄົນໃດເຫັນຄລິບນີ້ແລ້ວ ຢາກຊ່ວຍເຫຼືອ ມາໄດ້ໃນບ້ານໂພນສົມບູນເນາະ. ຫ້ອມໃດ ຫ້ອມໃດແມ່? ຫ້ອມມັນຍັງບໍ່ມີເທື່ອ ມີແຕ່ໜ່ວຍ 30. ໜ່ວຍ 30 ເນາະ. ໜ່ວຍ 30 ຢູ່ໃນເລິກໆເລີຍ ບ້ານໂພນສົມບູນເລິກໆເລີຍລະ. ຢູ່ເລິກ ໆ. ໂອເຄ ໂອເຄເນາະ ໄດ້ ຂໍຝາກເດີພີ່ນ້ອງເດີ ສູ້ໆເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ມື້ນີ້ເຮົາມາບ້ານໂພນສົມບູນເນາະ ເຮົາມາເຮືອນພໍ່ຕູ້ນີ້ ເຮົາມາຊ່ວຍເຫຼືອພໍ່ຕູ້ນີ້ແຫຼະ. ພໍ່ຕູ້ ສະບາຍດີຕູ້. ພໍ່ຕູ້ຢູ່ເຮືອນນີ້ຫວາ? ເຮືອນຫຼັງນີ້ຫວາ? ເຈົ້າ ເຈົ້າ. ເປັນເຮືອນບໍ່ນີ້? ຮະ? ເປັນເຮືອນບໍ່ນີ້? ເປັນເຮືອນກໍວ່າແມ່ນນັ້ນລະ. ຂອບໃຈຫຼາຍໆເດີ. ດຽວອີກນິດເນາະ ໂຊກລາບ ໃຫ້ລ່ຳໃຫ້ລວຍ ປາດຖະໜາຫຍັງ ໂດຍ ເອົາ ກິນ ກິນຫຼາຍໆມື້ເດີ. ເອົາສຸດທ້າຍ ໂດຍ ແລ້ວກໍສູ້ໆຕູ້ເດີ. ເຈົ້າ ເຈົ້າ. ໂອເຄ ທາງປະຕູເນາະ ມາເຂົ້າໄປເລີຍ ເຂົ້າໄປທາງປະຕູເລີຍ ທາງປະຕູເລີຍ ໂດຍ ເອົາໄປກິນຫຼາຍໆມື້. ວ່າສະບາຍດີ ສະບາຍດີ. ໂອ້ ເຮືອນວະນີ້ ເຢັນດີເນາະ ເຮືອນນີ້ເນາະ. ເຈົ້າ ເຂົາເຈົ້າກໍຊິວ່າມື້ອື່ນຊິມາແປງໃຫ້ຢູ່ເດ້. ເຂົາເຈົ້າຊິແປງໃຫ້ແມ່ນບໍ່? ເຈົ້າ ເຈົ້າ. ອໍ ມາຊື້ໄມ້ຊື້ສັງກະສີມາເຮັດໃຫ້ປະຕູຢູ່. ພວກອັນຫ້ອງການບ້ານ ຫ້ອງການບ້ານບໍ່? ກັບເຂົາເຈົ້າຊ່ວຍເຫຼືອແດ່. ອໍ ເຂົາເຈົ້າຊື້ສັງກະສີມາໃຫ້ເນາະ. ເຈົ້າ ເຈົ້າ. ໂອເຄ. ເຂົາເຈົ້າວ່າຮູ້ວ່າເຮົາຢູ່ຜູ້ດຽວຫັ້ນນະ. ເຂົາເຈົ້າກໍຊ່ວຍເຫຼືອຢູ່. ເພາະທີ່ວ່າເມື່ອວານນີ້ກໍຂຶ້ນໄປພຸ້ນ ເຂົາເຈົ້າກໍບອກໄປເອົາເຂົ້າເອົານ້ຳຢູ່ພຸ້ນ ເອົາມາບໍ່ໄດ້. ຕົກຢູ່ 50 ປາຍຄອບຄົວທີ່ວ່າທຸກຈົນຫັ້ນນະ. ໂອ້ ກົກຕານກໍຍັງພິລຶກເນາະ ໄດ້ປະ? ໂອເຄ ສະບາຍດີພີ່ນ້ອງ ຖ່າຍໝົດທຸກຄົນນະ. ດຽວລະ ສະບາຍດີພີ່ນ້ອງ ມື້ນີ້ທີມງານແມ່ສາຍສະໝອນພາຝັນໄດ້ມາແຈກເຄື່ອງຢູ່ບ້ານໂພນສົມບູນ ບ້ານໂພນສົມບູນເນາະ. ແລ້ວກໍກຳລັງມຸງຫຼັງຄາເຮືອນ ຮູ້ສຶກວ່າຫຼັງຄາເພິ່ນສັງກະສີ ເບິ່ງ ສ່ອງໃຫ້ເບິ່ງສັງກະສີ ໝຸ່ນອາຍະເລີຍພີ່ນ້ອງ. ອັນເຮົາພໍດີຜ່ານມາເຫັນພີ່ນ້ອງກຳລັງເອົາ ເຮົາກໍຂອງເລັກໆນ້ອຍໆ ໄດ້ມາຊ່ວຍເຫຼືອພີ່ນ້ອງໜ້ອຍໜຶ່ງເນາະ. ນີ້ແຫຼະ ອັນນີ້ມາຂໍໃຫ້ຄົນງານຂອງເຮົາໄດ້ເອົາມາຕົ້ມກິນ. ຂອບໃຈແມ່ສາຍສະໝອນ ມື້ນີ້ພາລະກິດຂອງມື້ນີ້ສຳເລັດເນາະ ມື້ໜ້າອາດຈະມາອີກເນາະ. ຂອບໃຈຫຼາຍ. ກົດຕົວໃດ ມື້ນີ້ກົດຕົວໃດ. ຍາມອ່ອນແຮງ ການໃຫ້ບໍ່ຕ້ອງລວຍລົ້ນ. ເປັນຂອງນ້ອຍນິດພຽງໃດ.